ກທີ່ໄດ້ລໍຖ້າມາດົນແລ້ວ ຕອນນີ້ເມນູອາຫານເຮົາກະ ສຸກແລ້ວເນາະ ສຸກພໍດີເນາະ ແລ້ວກະກຽມປຸງແລ້ວກຽມຮັບປະທານເລີຍບັດນີ້. ເອົາ ເອົາ ເບິ່ງນຳກັນເລີຍ. ໂອ້ຍ ກວ່າຊິສຸກນີ້ໃຊ້ຄວາມອົດທົນພະຍາຍາມພໍສົມຄວນເນາະ ບັນຍາກາດສຸດໆເລີຍນີ້ ສຸດຍອດຫຼາຍ. ໂອ້ ໂທ້ ວ້າວ ເອົາບ່ວງມາຕິ ບ່ວງໃສ່ເບິ່ງ. ໂອ້ ເອົາລະ ນີ້ເດີທຸກຄົນເດີ. ໂອ້ ເປັນຕາແຊບຂະໜາດເວີຍ ໃຫ້ມຸມສູງເລີຍຕິ. ເອົາເຂົ້າມາເລີຍ ເອົາເຂົ້າມາເລີຍ. ເຂົ້າມາ ເຂົ້າມາ ມາກິນນຳກັນເດີ ມາ ພີ່ນ້ອງ ມາກິນນຳກັນເດີ. ມາ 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 ໂອ້ຍ ສຸດຍອດ ໂອ້ ຂອງແທ້ເລີຍ. ໂອ້ຍ ວິຖີຊີວິດແບບລຽບງ່າຍເນາະ ອາໄສທຳມະຊາດ. ໄມ້ໄຜ່ນີ້ກະໄປຕັດມາແຕ່ທາງລ່າງພຸ້ນເນາະ ເຮົາໄປຕັດມາ ແລ້ວກະເອົາມາຜ່າ ແລ້ວກະເອົາກະດູກຍັດເຂົ້າ ແລ້ວກະໝົກເລີຍ. ເຮັດແບບສະບາຍໆ ແຕ່ກະຕ້ອງໃຊ້ຄວາມອົດທົນຫຼາຍພໍສົມຄວນ ກ່ອນຊິສຸກນີ້ໃຊ້ເວລາ 30 ກວ່ານາທີເນາະ. ຕອນນີ້ກະມາເຖິງເວລາທີ່ພວກເຮົາລໍຄອຍເນາະ ກໍຄືເວລາ ໂອ້ໂຫ ແຊບຂະໜາດເລີຍ ຫອມໆເນາະ. ໝູທອດ ເລື່ອງພໍສົມຄວນ. ມາ ມາກິນນຳກັນທຸກຄົນ. ອ້າວ ສຸດທ້າຍໃນຊຸດນີ້ກະ ເຮົາກະໄດ້ກິນນີ້ກະ ມື້ນີ້ກະມ່ວນຫຼາຍພໍສົມຄວນເນາະ ທັງມ່ວນທັງເມື່ອຍ ແລ້ວກະຕ້ອງໃຊ້ຄວາມອົດທົນ ອົດທົນພໍສົມຄວນ ເພາະວ່າກວ່າເຮົາຊິລົງມາໄດ້ເນາະ ມັນກະເປັນເຫວເນາະ ສູງລົງມາ ເຮົາລົງມາຈາກດ້ານນີ້ລະຫາຍາມເດັດ. ແລະສຸດທ້າຍໃນຊຸດນີ້ກະຝາກທຸກຄົນກົດໄລ ກົດ Subscribe ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບພວກເຮົາເນາະ ເຮັດຄລິບຕໍ່ໆໄປໃຫ້ດີໆຍິ່ງຂຶ້ນໄປເນາະ. ເອົາ ຂໍຂອບໃຈ.